ນີ້ເປັນສາເຫດທີ່ເຮົາຄວນຮູ້ຄຳສັບພື້ນຖານຂອງ Forex ເນາະ ເພາະວ່າເວລາທີ່ເຮົາໄປເທຣດ Forex ຕົວຈິງແລ້ວ ມັນຈະມີແບບຕົວເລກ ຫຼືວ່າຫຼາຍໆຢ່າງທີ່ຈະເຮັດໃຫ້ເຮົາງົງເນາະ. ຄືຍົກຕົວຢ່າງເນາະ ໃນໜ້າ Market Watch ຂອງ MT5 ນີ້ນະ ຄືພວກນີ້ນີ້ນະ ບາງຄົນກໍອາດຈະບໍ່ໄດ້ເຂົ້າໃຈເນາະວ່າມັນແມ່ນຫຍັງ ຄືທີ່ຈິງແລ້ວມັນມີຄວາມໝາຍຂອງມັນເບິດທຸກໂຕເນາະ. ຄືພວກນີ້ມັນຈະເປັນແຕ່ລະຄູ່ເງິນເນາະ ແຕ່ວ່າພວກທີ່ວ່າເຮົາຈະເບິ່ງ ຫຼືວ່າສິ່ງທີ່ວ່າຈະເຮັດໃຫ້ເຮົາງົງ ກໍຄືວ່າແຕ່ລະຄູ່ເງິນນີ້ມັນຈະມີພວກນີ້ແມ່ນບໍ່ ຕົວເລກນ້ອຍໆ ເປັນບວກ ເປັນເປີເຊັນ ເປັນເວລາ ແລ້ວກໍເປັນພວກນີ້ຫັ້ນນະ ແມ່ນບໍ່? ຈະເຮັດໃຫ້ເຮົາງົງ. ດຽວຈະມາອະທິບາຍໃຫ້ທຸກຄົນເບິ່ງແບບລະອຽດໄປນຳກັນເນາະ. ຄືຕົວຢ່າງເນາະ ໂຕນີ້ເນາະ ກໍຄື EUR ໂຕນີ້ນີ້ນະ ໂຕເທິງນີ້ເນາະ ບວກເລກ 5 ນ້ອຍໆນີ້ນະ 54 ເດ້. ອັນນີ້ຈະເປັນ ຄືຂໍ້ມູນເຫຼົ່ານີ້ມັນຈະເປັນການຄຳນວນເປັນມື້ ຫຼືວ່າເປັນສະຖິຕິເປັນມື້ເນາະ. ດຽວເຮົາເບິ່ງທອງຄຳເລີຍກໍໄດ້ ເຫັນບໍ່? ເອົາ ທອງຄຳພັດຢູ່ລຸ່ມອີກເນາະ. ເບິ່ງໂຕນີ້ກໍໄດ້ ແປັບໜຶ່ງ ເບິ່ງໂຕນີ້ກໍໄດ້ເນາະ GBPUSD ເຫັນບໍ່? GBP ກໍຄືວ່າເປັນຄູ່ເງິນເນາະ ເຫັນບໍ່? ບວກນ້ອຍໆນີ້ນະ ບວກ 161 ບວກ 162 ນີ້ນະ. ອັນນີ້ຈະເປັນຈຳນວນຈຸດທີ່ມັນບວກຕໍ່ມື້ເນາະ. ແລ້ວເປີເຊັນນີ້ເດ 0.12 ເປີເຊັນ ກໍຊິເປັນຈຳນວນ ກໍຊິເປັນເປີເຊັນທີ່ມັນອັບຂຶ້ນຈາກມື້ວານເນາະ ກໍຄືວ່າລາຄາຈາກມື້ວານ ແມ່ນໆ ຈາກມື້ວານ ມັນຈະຄິດໄລ່ມື້ຕໍ່ມື້ເນາະ. ກໍຊິເປັນຕົວຢ່າງລາຄາມື້ວານນີ້ປິດຢູ່ທີ່ເທົ່າໃດຫັ້ນນະ ຖ້າມັນເພີ່ມຂຶ້ນເນາະ ມັນກະຊິບວກເປັນເປີເຊັນຢູ່ນີ້ ມັນກະຄິດໄລ່ເປັນເປີເຊັນສະເລ່ຍເນາະ ກະມີວິທີຄິດໄລ່ຂອງມັນຢູ່. ແລ້ວໂຕລຸ່ມເດ ໂຕລຸ່ມນີ້ນະ ໂຕເວລານີ້ເນາະ ເວລານີ້ກະຊິເປັນເວລາທີ່ມີການເຄື່ອນເໜັງເນາະ ເວລາລ່າສຸດທີ່ມີການເຄື່ອນເໜັງຂອງ ເອີ້ນວ່າຈັ່ງໃດເກາະ ຂອງລາຄາເນາະ. ກະບາງທີເວລາໂຕນີ້ອາດຈະເປັນ real time ກະບໍ່ແນ່ໃຈຄືກັນ ເພາະວ່າສ່ວນໂຕກະຢາກຫຼົງໆລືມໆລະ ສຳລັບເວລາໂຕນ້ອຍໆນີ້ເນາະ. ຄືຕາມຂໍ້ມູນບາງທີເຂົາເຈົ້າກະບອກວ່າເປັນເວລາທີ່ມີການເຄື່ອນເໜັງຂອງລາຄາ ກະມີການແບບຊື້ຂາຍລ່າສຸດຫັ້ນນະ. ຄື Forex ນີ້ຈະມີການຊື້ຂາຍແບບທຸກໆນາທີ ທຸກໆວິນາທີຢູ່ແລ້ວເນາະ ແມ່ນບໍ່? ຄືພວກນີ້ນະ ເວລານ້ອຍໆນີ້ 9 ໂມງ 40 ອັນນີ້ຈະເປັນເວລາຂອງເຊີເວີຂອງໂບຣກເກີເນາະ ຈະບໍ່ແມ່ນເວລາຂອງປະເທດເຮົາ ແມ່ນບໍ່? ແລ້ວມັນແບບເຮັດຊ່ອງວ່າງ ແລ້ວກະມີຕົວເລກຢູ່ນີ້ອີກເດ້ ກໍຄືວ່າໂຕນີ້ເນາະ ຕົວເລກນ້ອຍໆ ຕົວຢ່າງໂຕນີ້ກໍຊິເປັນ 15 16 ເດ້ 15 ດຽວມັນເຄື່ອນເໜັງຕະຫຼອດນີ້ນະ. ອັນນີ້ຈະເປັນສະເປດເນາະ ສະເປດກໍຄືວ່າຄ່າທຳນຽມ ຄ່າທຳນຽມໃນການອອກອໍເດີເນາະ. ສະເປດມັນຈະແບບ ຖ້າຄືສະເປດນີ້ນະ ມັນຈະມີການເຄື່ອນເໜັງຂຶ້ນກັບ ເອີ້ນວ່າຈັ່ງໃດເກາະ ຂຶ້ນກັບສະພາບຄ່ອງຂອງຕະຫຼາດໃນຕອນນັ້ນ. ຖ້າວ່າໃນຕອນນັ້ນຫັ້ນນະ ມີຄົນຊື້ຂາຍຫຼາຍ ກໍອາດຈະເຮັດໃຫ້ສະເປດເຮົາຫຼຸດລົງ ຫຼືບາງໂບຣກເກີກໍຈະມີສະເປດທີ່ວ່າຟິກເນາະ ມັນຈະບໍ່ໄດ້ແບບລອຍຕົວແບບນີ້ ກໍຄືວ່າຟິກຄົງທີ່ ສະເປດຄົງທີ່ເນາະ. ອັນນີ້ເປັນເບື້ອງຊ້າຍມືເນາະ. ແລ້ວບາດນີ້ເບື້ອງຂວາມືເດ ເບື້ອງຂວາມືກໍຈະມີພວກນີ້ເນາະ ຄືລາຄານີ້ນະ ມັນຈະມີເນາະ ໂຕສີແດງສີຟ້ານີ້ ທີ່ວ່າມັນແບບແດງໆຟ້າໆຢູ່ນີ້ ມັນຈະມີອັນຕົວເລກໃຫຍ່ນ້ອຍ. ຄືທີ່ຈິງແລ້ວມັນເປັນຕົວເລກທີ່ວ່າ ຕົວເລກລຽງລຳດັບນັ້ນແຫຼະ ມັນບໍ່ແປກເລີຍທີ່ວ່າເຂົາເຈົ້າຈະເຮັດຕົວໃຫຍ່ຕົວນ້ອຍ ເນື່ອງຈາກວ່າກະດານນີ້ມັນນ້ອຍເນາະ. ຖ້າເຂົາເຈົ້າເຮັດໂຕໃຫຍ່ໄປພ້ອມກັນເລີຍຫັ້ນນະ ກະອາດຈະແບບມັນຊິເປືອງພື້ນທີ່ ອີ່ຫຍັງປະມານນີ້ແຫຼະ. ກໍເລີຍວ່າເວລາເຮົາອ່ານເນາະ ເຮົາກໍອ່ານວ່າ 1.37328 ເນາະ ຄືໂຕນ້ອຍໆທີ່ ໂຕນີ້ນີ້ນະ ໂຕນ້ອຍໆດ້ານຫຼັງນີ້ ມັນທີ່ຈິງກໍເປັນ ມັນກໍລວມຢູ່ນີ້ຄືກັນແຫຼະ ມັນກໍເປັນໂຕທ້າຍ ອີ່ຫຍັງປະມານນີ້. ຄືເບື້ອງນີ້ເນາະ ມັນຈະເປັນລາຄາສະເໜີຊື້ຂອງໂບຣກເກີເນາະ. ລາຄາສະເໜີຊື້ຂອງໂບຣກເກີກໍຊິເປັນລາຄາຂາຍຂອງເຮົາ ເມື່ອເຮົາຂາຍແລ້ວໂບຣກເກີຊິເປັນຄົນຊື້ເນາະ. ໂຕເບື້ອງຂວານີ້ກໍຊິເປັນລາຄາສະເໜີຂາຍຂອງໂບຣກເກີເນາະ. ເມື່ອໂບຣກເກີຂາຍແລ້ວກໍຊິເປັນລາຄາຊື້ຂອງເຮົາ ສຳລັບເບື້ອງຂວາແມ່ນບໍ່? ອັນນີ້ຊິເປັນລາຄາຂອງມັນເດ້ 1.37326 ແລ້ວກະເບື້ອງຂວາມືກໍຊິເປັນລາຄາສະເໜີຊື້ ເອີຍ ເບື້ອງຂວາມືຊິເປັນລາຄາສະເໜີຂາຍເນາະ 1.37340. ເຫັນບໍ່ວ່າມັນຈະບໍ່ໄດ້ເປັນຕົວເລກດຽວກັນ ແລ້ວຊ່ອງວ່າງລະຫວ່າງສອງລາຄານີ້ນະ ມັນຈະເປັນຄ່າສະເປດໂຕນີ້ ເຫັນບໍ່? ດຽວມັນຍິງ 17 18 ອີ່ຫຍັງປະມານນີ້ເນາະ. ແລ້ວໂຕລຸ່ມເນາະ ໂຕລຸ່ມນີ້ເດ້ ໂຕລຸ່ມກໍຈະເປັນ low ແມ່ນບໍ່? ມັນຂຽນ L ເບື້ອງຂວາຂຽນ H. ໂຕນີ້ເປັນ ທີ່ຈິງແລ້ວມັນອາດຈະຄິດໄລ່ເປັນມື້ເນາະ. ບາງຄົນກໍບອກວ່າມັນຄິດໄລ່ເປັນມື້ ທີ່ຈິງມັນກໍຄິດໄລ່ເປັນມື້ແຫຼະ ໂຕນີ້ກໍໄດ້. ມັນຄິດໄລ່ວ່າໃນມື້ນັ້ນຫັ້ນນະ ລາຄາຕ່ຳສຸດທີ່ມີຄົນຊື້ແມ່ນໂຕນີ້ເນາະ 1.3700 1.37005 ລາຄາຕ່ຳສຸດທີ່ມີຄົນຊື້ໃນມື້ນັ້ນ. ແລ້ວ high ກໍຄືວ່າລາຄາສູງສຸດທີ່ມີຄົນແບບຊື້ຂາຍໃນມື້ນັ້ນຫັ້ນນະ ທີ່ລາຄາເຄີຍໄປຮອດວ່າຊະໄປ. High ກໍຄືວ່າ 1.374 ເຫັນບໍ່? ມັນຈະຕ່າງກັນຢູ່ນີ້. ຄື low ກັບ high ນີ້ນະ ທີ່ຈິງເຮົາກໍສາມາດໃສ່ປະຍຸກໃສ່ໃນການເທຣດໄດ້. ທີ່ຈິງມັນຈະເປັນແນວຮັບແນວຕ້ານພາຍໃນມື້ຫຍັງປະມານນີ້ເນາະ. ແລ້ວນອກເໜືອຈາກທີ່ມັນໂຊຢູ່ນີ້ນະ ເຮົາສາມາດເບິ່ງເພີ່ມເຕີມໄດ້ອີກເນາະ. ດຽວເຮົາຄລິກໄປທີ່ໂຕນີ້ເລີຍ ຄລິກໄປທີ່ນີ້ເນາະ. ພວກນີ້ຫັ້ນນະ bid ask ເດ້ ເປີເຊັນເນາະ. ທີ່ຈິງບາງໂຕມັນກະໂຊຢູ່ໃນໜ້າເມື່ອກີ້ ແລະ ບາງໂຕມັນກະບໍ່ໄດ້ໂຊ ເຫັນບໍ່? Bid ກໍຄືວ່າລາຄາສະເໜີຊື້ຈາກໂບຣກເກີ ask ກໍຄືວ່າລາຄາສະເໜີຂາຍຈາກໂບຣກເກີ ຫຍັງປະມານນີ້. ເດ້ ເປີເຊັນ ກໍຊິເປັນເປີເຊັນຂອງແຕ່ລະມື້ ວ່າມື້ນັ້ນນີ້ລາຄາມັນບວກຈາກມື້ກ່ອນໜ້າບໍ່ ຊີ້ນະ. ຖ້າມັນຕິດລົບກໍສະແດງວ່າມັນກໍລົງຈາກມື້ກ່ອນໜ້າ, ຖ້າມັນບວກກໍສະແດງວ່າມັນກໍເພີ່ມຂຶ້ນຈາກມື້ກ່ອນໜ້າ. Time ເນາະ ກໍຄືຈະເປັນເວລາ. Bid high bid low ກໍຄືວ່າລາຄາສູງສຸດ ລາຄາສູງສຸດ ພວກນີ້ນີ້ມັນຈະຄ້າຍໆກັບວ່າມັນຈະ real time ເນາະ. Bid high bid low ມັນຈະເປັນລາຄາສະເໜີຊື້ ລາຄາສະເໜີຂາຍຂອງໂບຣກເກີທີ່ວ່າຕັ້ງໃຫ້ເຮົາ, ແຕ່ບາງທີ ທີ່ຈິງແລ້ວກະການຊື້ຂາຍມັນກະບໍ່ໄດ້ແບບ ເອີ້ນວ່າແມັດກັບລາຄານີ້ກະມີຄືກັນເນາະ. Ask ກະຊິເປັນລາຄາສະເໜີຂາຍເນາະ, ລາຄາສະເໜີຂາຍ ask. ແລ້ວ last ນີ້ນະ last ກໍຊິເປັນລາຄາລ່າສຸດທີ່ມີການເຄື່ອນເໜັງເນາະ, ກໍຄືວ່າທີ່ມີການຈັບຄູ່ກັນ ທີ່ມີການຊື້ຂາຍເນາະ ສຳລັບ last ລາຄາລ່າສຸດ, ເຊິ່ງມັນຈະ real time ກໍຄືວ່າມັນຈະປ່ຽນຕະຫຼອດ, ຕົວຢ່າງວ່ານາທີໜຶ່ງ 2 ນາທີ 2-3 ວິ ມັນກໍປ່ຽນ ຖ້າວ່າມີຄົນຊື້ຂາຍຫຍັງປະມານນີ້. Spread ກໍຄືວ່າຄ່າທຳນຽມຫຍັງປະມານນີ້ເນາະ. ຄືຂໍ້ມູນເຫຼົ່ານີ້ຫັ້ນນະ ໃຫ້ທຸກຄົນໄປສຶກສາເພີ່ມເຕີມໄດ້ເນາະ, ຖ້າຫາກວ່າບໍ່ລະອຽດກະສຶກສາໃນເນັດ ຫຼືວ່າ ChatGPT ກໍໄດ້ຄືກັນເນາະ ຖ້າໃຜບໍ່ລະອຽດ. ຄືຄວາມຮູ້ພວກນີ້ກະເປັນສິ່ງທີ່ວ່າ ຖາມວ່າຈຳເປັນບໍ່ ກະຈຳເປັນເນາະ, ຈຳເປັນປະມານໜຶ່ງ. ຖ້າເຮົາຮູ້ໄວ້ກະດີເນາະ, ເພາະວ່າມັນຈະເພີ່ມແບບອົງປະກອບໃນການເຮັດຂອງເຮົາ, ເຮັດໃຫ້ເຮົາມີປະສິດທິພາບທີ່ວ່າມັນດີຂຶ້ນເນາະ. ອັນນີ້ເຮົາຈະປ່ຽນເປັນ ມັນໂຊນ້ອຍໆແບບນີ້ກະໄດ້ຄືກັນ, ມາໂຊແບບນີ້ມັນຈະໂຊລະອຽດເນາະ, ຄືຂໍ້ມູນພວກເມື່ອກີ້ຫັ້ນນະ. ແຕ່ຖ້າເຮົາປ່ຽນເນາະ, ຖ້າເຮົາປ່ຽນ ຄລິກປ່ຽນຢູ່ນີ້ກະ ມັນຈະໂຊປະມານນີ້ເນາະ. ນີ້ຈະເປັນໜ້າຂອງ MT5 ທີ່ວ່າເຮົາຕ້ອງໄດ້ເຂົ້າໃຈກ່ຽວກັບມັນເນາະ. ຖ້າຫາກວ່າມີອັນໃດທີ່ວ່າຢາກສອບຖາມເພີ່ມເຕີມກໍຖາມເຂົ້າມາໄດ້ ຫຼືມີອັນໃດທີ່ວ່າເຮົານົນແຊໃຫ້ແບບຜິດພາດປະການໃດກໍຂໍໂທດຂໍອະໄພນຳເດີ. ໂອເຄ ບາຍບາຍ.